ຕ່ນີ້ໄດ້ບໍ່? ຄັນສົມມຸດວ່າເຮົາມັກນີ້ ແຕ່ນີ້ໄດ້ເນາະ. ໂອ້ ເປັນເຂີຍກໍຢ່າແລ້ວ ຈຶ່ງຄ່ອຍສົ່ງຕາມຫຼັງ. ໂອ້ ເອົ້າ ຄ່າດອງເຈົ້າເທົ່າໃດຊິເອົາແທ້ນະ? 30 30 ຜູ້ນ້ອງເດ້ບັດນີ້? ຄືກັນ ຄືກັນເບິດ. 60 ລ້ານ 60 ລ້ານ. ແມ່ນ. ຄັນຜູ້ບ່າວຢາກຈີບນີ້ ຜູ້ບ່າວທາງໃດກໍໄດ້ບໍ່ນ້ອງ? ໄດ້. ລຸ້ນໃດກໍໄດ້ບໍ່? ໄດ້. ອາຍຸປະມານເທົ່າໃດຄັນວ່າໄດ້? 20 20 ປີຂຶ້ນໄປ. ໂອ້ 20 ປີລົງມາບໍ່ເອົາເນາະ. ບໍ່ ມັນໜ້ອຍກວ່າເນາະ. ໜ້ອຍກວ່າ. ໂອ້ ຕ້ອງເອົາແບບຜູ້ໃຫຍ່ຜູ້ໃຫຍ່ເນາະ. ຄັນເອົາ 20 ປີລົງມາ ຄັນເອົາໄປແລ້ວກໍຄືໄປທ່ຽວ ໄປຫຼິ້ນຜູ້ສາວຕະຫຼອດເລີຍເຮົາ. ນີ້ແມ່ນ. ສົມມຸດວ່າເຮົາເອົານຳກັນນີ້ບໍ່ໄດ້ລູກນະ ຄັນເຮົາເຖົ້າແລ້ວແມ່ນຜູ້ໃດຊິລ້ຽງເຮົາ? ກໍຕ້ອງເອົານ້ອງຫັ້ນລະ. ເຈົ້ານັ່ງລ້າໆ ບໍ່ໄດ້ເຮັດຫຍັງ ເຮົາກັບນ້ອງ ເຮົາໄປໃສໄປນຳກັນກັບນ້ອງ ເຈົ້າຢູ່ເຮືອນ. ໂອ້ ບໍ່ໄດ້ອີກບໍ່? ບໍ່ໄດ້ ຕ້ອງໄປນຳກັນ. ຜູ້ນ້ອງກໍສົງສານ ຄັນແຍ່ມົດແດງກໍໄປແຍ່ນຳກັນ. ໂອ້ຍ ພີ່ນ້ອງເອີຍ ສາວປັດບໍ່ຍອມ ສາວປັດບໍ່ຍອມເດີທຸກຄົນເອີຍ.ອັນນີ້ແມ່ນເຮົາຖາມເປັນເລື່ອງຈິງຫຼືບໍ່ຈິງເນາະ. ແມ່ນ ເຮົາກໍເຄີຍເຫັນຢູ່ທຸກຄົນ. ແມ່ນ ກໍລະນີນີ້ຫຼາຍໄດ໋ ກໍລະນີນີ້ຫຼາຍຢູ່. ແມ່ນ ເຮົາກໍເຄີຍເຫັນຢູ່ ບາງໝູ່ບ້ານກໍມີເນາະ ບາງໝູ່ບ້ານກໍມີ ແຕ່ວ່ານ້ອງນັດກັບນ້ອງປັດນີ້ຄືແບບບໍ່ຍອມ ເຖິງຈະຜົວລວຍສ່ຳໃດກໍບໍ່ເອົາຫັ້ນນະ ຢາກໄດ້ແບບຜົວດຽວເມຍດຽວ. ບໍ່ເອົາ ກໍຄັນວ່າເອົາຢູ່ນຳກັນຫຼາຍປີບໍ່ມີລູກລະວັງເຈົ້າ ເຈົ້າລະວັງໂລດ. ເອົ້າ ທຸກຄົນເອີຍ ຄຳບ່າວບຸນຕານີ້ ຄັນຊິເອົາສາວນັດ ເອົາເບິດສາວປັດເດີທຸກຄົນ. ຄ່າດອງຜູ້ລະ 200 ລ້ານໂລດ ຊື້ເລີຍທຸກຄົນເອີຍ ຊື້ແນ່ນອນເລີຍ ຕ້ອງເອົານຳກັນໄດ້ແນ່ນອນທຸກຄົນ. 200 ລ້ານ ຕິດໜີ້ຈ່າຍກ່ອນ 200,000. ແຕ່ງມື້ດຽວເອງນະ ແມ່ກັບນ້ອງ ເຮັດຄືບ້ານຕາກໍເຮັດນະ ເຫັນບໍ່? ມັນແປກເດ້. ແມ່ແຕ່ງງານພ້ອມກັນ ຫາກໍເຄີຍເຫັນ ລູກກັບແມ່ແຕ່ງມື້ດຽວກັນເລີຍ. ມື້ໃດ? ມື້ນີ້ ຕະກີ້ນີ້ແຫຼະ. ບ້ານເຮົາບໍ່ເຄີຍເຫັນເນາະ. ບ່າວບຸນຕາກໍເຄີຍເຫັນແຕ່ມື້ນີ້ແຫຼະຄັ້ງແລກ. ລູກກໍແຕ່ງເດືອນໜຶ່ງ ແມ່ກໍແຕ່ງເດືອນໜຶ່ງ ມັນໄດ້ເນາະ. ອັນນີ້ແຕ່ງນຳກັນ ແຕ່ອັນນີ້ມື້ດຽວເລີຍກໍເຫັນ. ໂອ້ ສຸດແປກຂະໜາດທຸກຄົນນະ. ຜູ້ແມ່ນັ້ນມັກຜົວເຂົາ. ແມ່ນ. ຜູ້ລູກນັ້ນມັກຜູ້ບ່າວ ແຕ່ເຂົາແຕ່ງນຳກັນເລີຍ. ບໍ່ເຄີຍເຫັນເນາະ. ແຕ່ເຈົ້າແຕ່ງນຳກັນເລີຍໄດ້ບໍ່? ບໍ່. ເລືອກເອົານີ້ສາມຄົນນີ້ໃຜຫຼໍ່? ຢ້ານຜິດກັນນີ້ເນາະ ຄັນແຕ່ງນຳກັນເນາະ. ສົມມຸດວ່າ ມັນຕ້ອງມີຜູ້ໜຶ່ງຫຼໍ່ກວ່າໝູ່ນີ້ນະ ວ່າມັນຊິຈະຫຼໍ່ເບິດ. ສົມມຸດວ່າຄ່າດອງເຈົ້າ 30 ລ້ານ ເນາະ ບ່າວບຸນຕາ ຜູ້ເອື້ອຍ 40 ລ້ານກໍເສຍໃຈເນາະ. ຕ້ອງແຕ່ງຢ່າງຕ່ຳກໍຄົນລະເດືອນເນາະ. ໂດຍ. ໂອ້ ສົມມຸດວ່າເອື້ອຍເຈົ້າ 40 ລ້ານ ເຈົ້າ 5 ລ້ານ ມັນກໍ ເຮົາກໍບໍ່ເສຍໃຈໜ້ອຍນັ້ນເນາະ. ແລ້ວແຕ່ເຮົາມັກທຸກຄົນເດ້. ຄັນເຮົາມັກແທ້ບໍ່ມີເງິນກໍໄປເລີຍ. ແມ່ນບໍ່? ແມ່ນ. ເອົ້າ ໂອ້ ບໍ່ນ້ອງ ໝູ່ບ້ານຂອງນ້ອງນີ້ ຄັນມັກແທ້ນີ້ໄປສູ່ເລີຍບໍ່ກາງຄືນບໍ່? ບໍ່. ບໍ່. ເອົ້າ ມື້ຄືນນີ້ເດ້ ຂ້ອຍເຫັນຜູ້ສາວໝູ່ບ້ານເຈົ້າຄືໄປມື້ຄືນນີ້ນະ ໄປສູ່ຜູ້ບ່າວ ໄປຜູ້ດຽວເລີຍ. ຊື່ສາວອີຫຍັງ? ສາວວັນຫັ້ນເດ້. ໄປຫຼືບໍ່? ໄປແລ້ວເດ້ ໄປສູ່ເລີຍເດ້. ຊື່ບ້ານກຸນຊີບໍ່? ລາວເອົາເມຍສອງ ມື້ນັ້ນເອົາເມຍສອງ. ໂອ້ ເອົາ ລະວັງເດີນ້ອງເດີ. ລະວັງເຈົ້າ. ບໍ່ ບ່າວບຸນຕາເຂົາຄືເກັ່ງແທ້ ໄດ້ຮອດເມຍສອງຄົນສາມຄົນ ເຮົາກໍຈັກໄດ້ເດ້. ຂະໜາດມີເມຍແລ້ວ ຜູ້ສາວຍັງອັນນັ້ນໂຕນໄປນຳຢູ່. ແມ່ນ. ເກັ່ງອີ່ຫຼີ. ແຕ່ສະແດງຂອງ ລວຍອີ່ຫຼີບໍ່ຜູ້ນັ້ນນະ? ບໍ່ໄດ້ລວຍ ເຮືອນກະ ເຂົາຄືເກັ່ງແທ້ຊະ. ເຮືອນສ່ຳນີ້ລະເຮືອນ. ໂອ້ ສະແດງວ່າຂອງເຂົາດີຈິງໆ. ໄດ້ເມຍແລ້ວຜູ້ສາວຍັງໂຕນໄປນຳຢູ່. ໄປເລີຍໄດ້ຮອດເຮືອນ. ມື້ຄືນນີ້ຂ້ອຍເຫັນແທ້ໆ ແຕ່ຂ້ອຍລືມຖ່າຍຄລິບໄວ້. ໂອ້ ແລ້ວກະຮອດເຮືອນ ພໍດີຮອດເຮືອນ ເມຍຂອງລາວຫັ້ນກະນັ່ງຖ້າຢູ່ປະຕູຫັ້ນລະ. ອໍ ຕ້ອນຮັບບໍ່? ຕ້ອນຮັບ ຕ້ອນຮັບ ແລ້ວກະຕ້ອນຮັບ ແລ້ວກະຜົວວ່າ ເມຍເອີຍ ອັນນີ້ເມຍນ້ອຍເດີ. ແລ້ວກໍເລີຍເມຍໃຫຍ່ວ່າ ເຂົ້າ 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 ເຂົ້າໄດ້ ເຂົ້າໄດ້ ກິນເຂົ້າກິນນ້ຳ. ອໍ ໃຈດີປານນັ້ນພຸ້ນນະ. ໂອ້ ແລ້ວກໍປູສາດໃຫ້ນອນນຳກັນ. ຄັນຢູ່ ຢ້ານຢູ່ແຖວມັນບໍ່ລາດນ້ຳມັນ ໃຊ້ຈູດກັນຖິ້ມ ຄືໃນ ປ້າ ຂ້ອຍເບິ່ງນີ້ແປກເລີຍ. ຢ້ານເມຍນ້ອຍບໍ່ທັນໄດ້ລົງຊ້ຳ ຄັນບ້ານເຮົາ ແປກເລີຍ ຂ້ອຍເບິ່ງມື້ຄືນນີ້. ແປກເຂດນີ້ທຸກຄົນນະ. ບ່າວບຸນຕາແຕ່ງເລື່ອງເປັນອີ່ຫຼີ. ແມ່ນອີ່ຫຼີບໍ່ນີ້ນະ? ແມ່ນ ເປັນຄວາມຈິງເດ້. ໂອ້ ຄືງານດອງນະ ເຈົ້າເຄີຍຊະ ເຈົ້າກໍຍັງໄດ້ເຫັນເນາະ. ແປກເລີຍ ມື້ຄືນນີ້ ໂອ້ ໂຄດໃຈດີເລີຍ. ຂະໜາດມື້ນີ້ກໍມີເມຍໃຫຍ່ແຕ່ງໃຫ້ຜົວໄປຂໍເມຍນ້ອຍ. ແມ່ນ ເມຍໃຫຍ່ໄປແຕ່ງເມຍນ້ອຍ. ທາງລູກຊາຍອີກ ຂັບລົດໃຫ້ອີກ. ແມ່ນ. ອັນນີ້ຄືກັນແຫຼະ ອັນນີ້ນະ. ຖ້າເຈົ້າໄດ້ຜົວແລ້ວ ເຈົ້າຊິໄດ້ນ້ອງເຈົ້າເດ້. ໄປຢູ່ນຳເຮົາເດີນ້ອງເດີ. ບໍ່ແລ້ວ. ຢູ່ ໄປຢູ່ນຳຂ້ອຍກໍບໍ່ ເຈົ້າບໍ່ໄດ້ເອົາຜົວຂ້ອຍກໍຢ່າ ເຈົ້າມາຊ່ອຍວຽກ. ສຸດທ້າຍກໍເປັນພີ່ເປັນນ້ອງກັນຄືເກົ່າ. ສະໜິດແລ້ວກໍຂໍເລີຍ. ກໍຫຼາຍຄົນຢູ່ໃດ໋ ຄັນເອົາເອື້ອຍນີ້ ຄັນເອົານ້ອງນີ້ບໍ່ແຕ່ງເດ້. ໂອ້ ແຕ່ງບໍ່ຫຼາຍ. ແຕ່ງບໍ່ຫຼາຍ. ແຕ່ເອື້ອຍນີ້ຕ້ອງແຕ່ງຫຼາຍເລີຍ. ໂອ້. ເອົາຜູ້ເປັນນ້ອງຢູ່ບໍ່ໄດ້ກະເດ. ເອົາຜູ້ອື່ນ ຜູ້ບ່າວຜູ້ອື່ນບໍ່ແຕ່ງເຊີ ຄັນວ່າແຕ່ງຫຼາຍນີ້ຊິຈັກວ່າ. ຄັນເອົາຜູ້ອື່ນບໍ່ຢ້ານທຸກເດ້ ບັດນີ້ ອັນນີ້ເອື້ອຍເອງ ເສຍດາຍ ສົງສານເດ້. ແມ່ນ ເຂົາກໍແບບນັ້ນນະນະ. ເອົາ ຖ້າຜູ້ໃດມີເງິນກໍຄ່ອຍລົມນີ້ເດີພີ່ນ້ອງເອີຍ ສາວນັດ ຄ່ອຍລົມຄ່ອຍຄຸຍກ່ອນ ຄັນຢາກໄດ້ໝົດສອງ. ອີຈູໄດ້ບັດນີ້ ອີຈູ ອີຈູຕາໝໍ ປີນໝໍໄໝ ຮະ? ໂອ້ຍ ຈູເກ ສາລະວັນ ດັກໜຶ່ງເອີຍ ເອັນທີ່ຕາມເຣໂບຣ ທີ່ຕາມໃນໂຕເອີຍ ມັນລະດັກ ດຽວກັນໄຫນ. ເອົາ ຜູ້ສາວງົງເລີຍວ່າຜູ້ສາວໂຕເອີຍ ທຸກຄົນເລີຍ. ສາວໂຕເອີຍແປວ່ານັ້ນໃດ? ເຈົ້າຊິເມືອທາງໃດ? ອໍ ແລ້ວແປວ່າ ບ້ານໃດເຈົ້າຊິເມືອ? ແປວ່ານັ້ນໃດ ສາວໂຕເອີຍ? ແມ່ຈູນະໝໍ ເວລໝໍ. ອໍ ອັນນີ້ຄືຜູ້ສາວໂຕເອີຍ. ເມືອເດີ ເມືອແລ້ວບໍ່? ເມືອແລ້ວ. ເອົາ ໂຊກດີ ໂຊກດີ ຮະ ທີມງານເຮົາ ເດີນທາງປອດໄພ. ເມືອແລ້ວທຸກຄົນເດ້ ໝວກແດງ ລະວັງເດ້ ຜູ້ສາວລັດຂ້າງທາງເດ້ ກໍເຫັນຫຼໍ່ເດ້ ໃສ່ໝວກແດງ ສະເໜ່ແຮງອີ່ຫຼີເດ້. ຜູ້ໃດໃສ່ໝວກແດງສະແດງວ່າສະເໜ່ມັນແຮງຫຼາຍເດ້ທຸກຄົນເດ້. ມື້ນີ້ກະຫຍອກຫຼິ້ນນ້ອງທຸກຄົນເດ້ ຫຍອກນ້ອງ ເພາະວ່າເຮົາກໍເຄີຍເຫັນຢູ່ ຄົນທີ່ເຮົາເອົາເອື້ອຍແລະນ້ອງເນາະ ບ້ານອື່ນເນາະ ບ້ານອື່ນ ແຕ່ບໍ່ແມ່ນບ້ານເຮົາທຸກຄົນ. ເຮົາຕ້ອງຖາມຫຍອກເບິ່ງນ້ອງ ນ້ອງວ່າບໍ່ໄດ້ ຢາກໄດ້ເງິນຄ່າດອງ 200 400 ກໍບໍ່ໄດ້ ພີ່ນ້ອງ ຢ້ານຜິດກັນ. ເວລາຜິດກັນນີ້ມັນຍາກເນາະ ເປັນໄອ້ນ້ອງກັນ ຄັນຄົນອື່ນນີ້ຜິດກັນກໍໜີທາງໃຜທາງມັນ. ແມ່ນ ນີ້ເປັນໄອ້ນ້ອງກັນ ຖ້າຜິດກັນກໍຢູ່ເຮືອນນຳກັນອີກ. ໂອ້ຍ ພີ່ນ້ອງເອີຍ ບັດໄດ້ປາກໍຄືຈຳຈົນຮອດຕາຍ ບໍ່ໃຫ້ກິນພີ່ນ້ອງ. ຢູ່ 5 ໂມງແຫຼະ ກັບເດີ. ເດີນທາງປອດໄພ. ເອົາ ທຸກຄົນ ມື້ນີ້ບຳຕາບໍ່ມີຫຍັງຫຼາຍເດີທຸກຄົນເດີ ຊິພາ FC ໄດ້ຮັບຊົມປະເພນີບ້ານເຮົາ ຕາມຕິດວິຖີຊີວິດສາວລາວ. ຕອນນີ້ນ້ອງເວົ້າວ່າຄວາມຝັນຢາກໄດ້ສັງກະສີ ຢາກເຮັດເຮືອນຄົວເນາະ. ໂອ້ ນ້ອງຢາກໄດ້ແຮງທຸກຄົນເອີຍ ນ້ອງບໍ່ມີເງິນບໍ່ມີຄຳ ເພາະວ່າໝູ່ບ້ານນ້ອງກະ ໃກ້ຊິຮອດໜ້າຝົນແລ້ວເນາະ ໃກ້ຊິຮອດໜ້າຝົນ. ຄັນຝົນຕົກນີ້ເບິ່ງພີ່ນ້ອງ ເຫັນແລ້ວກໍສົງສານທຸກຄົນ. ສອງອ້າຍນ້ອງເປັນຄົນສູ້ຊີວິດ ມື້ນັ້ນນ້ອງກະຕັກນ້ຳເຮົາກໍເບິ່ງລຳບາກເນາະ. ແມ່ນ ອອງເອົາກັບຝາຍເອົາເລີຍ ເປັນກິໂລ ເປັນກິໂລ ນ້ຳກິນ. ເອົາ ຜູ້ນ້ອງອາຍຸ 16 ປີ ຜູ້ເອື້ອຍອາຍຸ 19 ປີເດີທຸກຄົນ. ຖ້າຜູ້ໃດມັກກໍຄືເອົາເອື້ອຍກ່ອນເດີທຸກຄົນ ມັນຜ່ານເລີຍເດີພີ່ນ້ອງເອີຍ 19 ປີເດີທຸກຄົນເດີ. ເອື້ອຍໂສດ ເພາະວ່ານ້ອງນີ້ຍັງຖ້າອີກຍັງ 2 ປີຈຶ່ງເອົາໄດ້ເນາະ ເຈົ້າເນາະ. ຖ້າບໍ່ຮອດ 18 ປີກໍເອົາບໍ່ໄດ້ເດ້ ບ້ານເຮົາ. ແມ່ນບໍ່? ໂດຍ. ໂອ້ ແຕ່ເວລາເຈົ້າເອົາຜົວນີ້ບໍ່ຕ້ອງໄປສູ່ຜູ້ບ່າວເດີ. ເຮັດແນວໃດ? ຕ້ອງບອກເອື້ອຍພໍ່ເອື້ອຍແມ່ ໃຫ້ເຂົາເຈົ້າໄປສົ່ງຮອດທັງສາມໝູ່ບ້ານ ເຮັດຕາມຖືກຕ້ອງ ໃຫ້ພໍ່ໃຫ້ແມ່ກໍໄດ້ຄ່າດອງຫຼາຍໆແດ່. ອໍ ກໍຄື ຄັນເຈົ້າໄປສູ່ຜູ້ບ່າວກາງຄືນນີ້ ເວລາງານດອງນີ້ບໍ່ມີເລີຍເດ້ຄ່າດອງເດ້ ສູງສຸດກໍ 5 ລ້ານເຂົາເຈົ້າໃຫ້ນີ້ນ້ອງເອີຍ. ແມ່ນ. ເອົາຂຶ້ນເຮືອນເຂົາແລ້ວ. ລົງກໍລົງບໍ່ໄດ້ເດ້ເນາະ ລົງບໍ່ໄດ້ ຄັນເຈົ້າຂຶ້ນເຂົາປັນໄມ້ເດ້. ຄັນເຮົາບໍ່ໄດ້ກັບຜູ້ບ່າວ ຄັນເຮົາບໍ່ໄດ້ສູ່ຜູ້ບ່າວ ໄປກັບຜູ້ບ່າວກາງຄືນນີ້ ຄ່າດອງເຮົາແພງຢູ່. ໂອ້ ນີ້ນັ້ນ ຄັນຜູ້ບ່າວມັກເຮົາຈັ່ງໃດເຂົາກໍສູ້ແຕ່ນີ້. ແມ່ນ. ແຕ່ນີ້ໄດ້ບໍ່? ຄັນສົມມຸດວ່າເຮົາມັກນີ້ ແຕ່ນີ້ໄດ້ເນາະ. ໂອ້ ເປັນເຂີຍກໍຢ່າແລ້ວ ຈຶ່ງຄ່ອຍສົ່ງຕຳຫຼັງ. ໂອ້ ເອົາ ຄ່າດອງເຈົ້າເທົ່າໃດຊິເອົາແທ້ນະ? 30 30. ຜູ້ນ້ອງເດ້ບັດນີ້? ຄືກັນ ຄືກັນເບິດ. 60 ລ້ານ 60 ລ້ານ. ຈັງ 60 ລ້ານຕົກຢູ່ປະມານ ໝື່ນ ໜຶ່ງແສນ 80,000 ປາຍ. ຖ້າເດີມື້ອື່ນເດີ ເຮົາໄປບ້ານໄດ້ 80,000 ເນາະ ຮອດບໍ່ ແປດ ບໍ່ຮອດນະ 87,000 ປະມານນັ້ນທຸກຄົນ 7-8 ໝື່ນທຸກຄົນ ປະມານນັ້ນ ຖືວ່າ 60 ລ້ານມາແຕ່ງເອົາໂລດ. ຄ່າດອງ 30 ລ້ານ ສອງອ້າຍນ້ອງ ຖ້າຜູ້ໃດມັກນ້ອງ ເອົານ້ອງ ຜູ້ໃດ ຖ້າຜູ້ໃດເອົາເອື້ອຍ ມັກເອື້ອຍກໍທັກຫາເອື້ອຍເດີທຸກຄົນເດ້ ແຕ່ຕ້ອງເອົາເອື້ອຍກ່ອນເດີທຸກຄົນ ນ້ອງຍັງບໍ່ທັນຮອດອາຍຸ 18 ປີເດີທຸກຄົນເດ້. ແມ່ນ ສາວນັດກໍຄື 19 ແລ້ວ ສ່ວນສາວປັດ 16 16 ຍັງອີກ 2 ປີ 2 ປີ. ແມ່ນ. ຄັນຜູ້ບ່າວຢາກຈີບນີ້ ຜູ້ບ່າວທາງໃດກໍໄດ້ບໍ່ນ້ອງ? ໄດ້. ລຸ້ນໃດກໍໄດ້ບໍ່? ໄດ້. ອາຍຸປະມານເທົ່າໃດຄັນວ່າໄດ້? 20 20 ປີຂຶ້ນໄປ. ແມ່ນ. ໂອ້ 20 ປີລົງມາບໍ່ເອົາເນາະ. ບໍ່ ມັນນ້ອຍກວ່າເນາະ. ນ້ອຍກວ່າ ໂອ້ ຕ້ອງເອົາແບບຜູ້ໃຫຍ່ ຜູ້ໃຫຍ່ເນາະ. ຄັນເອົາ 20 ປີລົງມາ ຄັນເອົາໄປແລ້ວກໍຄືໄປທ່ຽວ ໄປຫຼິ້ນຜູ້ສາວຕະຫຼອດເລີຍເຮົາ. ນີ້ ແມ່ນຄວາມນ້ອງທຸກຄົນເດ້. ນ້ອງເຄີຍໄປທ່ຽວສາຍປາຕີ້ຢູ່ບໍ່? ບໍ່ ບໍ່ເຄີຍເລີຍ. ໂອ້ ເພາະວ່າຊ່ວງນີ້ໃກ້ຊິຮອດເຮັດໄຮ່ເລີຍເນາະ. ແມ່ນ. ມີແຕ່ຊ່ອຍວຽກອີ່ພໍ່ອີ່ແມ່ ເຮັດວຽກຊ່ອຍພໍ່ແມ່. ແມ່ນ. ໂອ້ ຫາກໍມື້ນີ້ເຄີຍຈູດໄຮ່. ໂອ້ ຈູດໄຮ່ມື້ນີ້ບໍ່? ແມ່ນ. ເປັນຈັ່ງໃດ ພໍເຮັດໄດ້ຫຼືວ່າບໍ່ໄດ້ໄໝ້ເລີຍ? ໄດ້. ພໍເຮັດໄດ້ຢູ່ເນາະ. ສະແດງວ່າຄັນຝົນຕົກມື້ນີ້ ກາງຄືນຕ້ອງເປັນການອຶ້ງຄຽດເລີຍ. ໂອ້ ຄັນມື້ໃດນ້ອງສັກກະບອກອ້າຍແດ່ເດີ ຊິໄປຊ່ອຍ. ສົງສານນ້ອງເນາະ. ເຂດນີ້ເຂົາສັກແນວໃດ? ຜູ້ຊາຍສັກ ຜູ້ຍິງປ້ອນບໍ່? ແມ່ນ. ອໍ ກໍດຽວວ່າໃສ່ສ່ຽມ. ບໍ່ເຄີຍ. ໂອ້ ນ້ອງເຮັດໄຮ່ຢູ່ ປີນີ້ກໍຄືນ້ອງເຮັດໄຮ່ຢູ່ພູລະວ່າແທ້ບໍ່? ບໍ່ມີພູ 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 ມີທົ່ງພຽງເລີຍ. ແມ່ນ. ແຕ່ເວລາເຮົາຍ່າງຈັກຊົ່ວໂມງຈຶ່ງຮອດນ້ອງ? ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງສະແດງວ່າຈັກກິໂລ? ຊົ່ວໂມງໜຶ່ງກໍຄັນຍ່າງເລີຍກໍ 2 ກິໂລກວ່າພຸ້ນແຫຼະ. ກວ່າໄດ໋ 2 ກິໂລເນາະ. ກວ່າບໍ່ ຄັນຍ່າງເກັ່ງເນາະ. ຮອດ 7-8 ກິໂລພຸ້ນ. ໂອ້ ໄກເຕີບເລີຍທຸກຄົນເລີຍ ຊົ່ວໂມງໜຶ່ງ. ເວລານ້ອງໄປອອກໄຮ່ນີ້ບໍ່ມີລົດຂີ່ບໍ່? ຍ່າງເອົາ. ໂອ້ ຄັນມີລົດຊ່ວງນີ້ກໍບໍ່ມີນ້ຳມັນເນາະ ມັນແພງເລີຍທຸກຄົນ. ບໍ່ໄຫວດອກ. ອັນນີ້ນ້ອງສາວບໍ່? ໂດຍ. ໂອ້ ສະແດງວ່າໄດ້ນ້ອງ ນ້ອງຫຼາຍ ຫຼາຍເລີຍເນາະ ນ້ອງເຈົ້າເນາະ. ແມ່ນ. ແຕ່ ນ້ອງສີ່ຄົນ. ນ້ອງສີ່ຄົນ. ແມ່ນ. ເອື້ອຍ ກັບຂ້ອຍ. ຢູ່ນຳກັນກໍຄືເຈັດຄົນບໍ່? ເກົ້າ ເກົ້າ. ຢູ່ນຳກັນ. ໂດຍ. ເກົ້າຄົນ. ເກົ້າຄົນ ແລ້ວແມ່ນຜູ້ໃດອີກສອງຄົນນະ? ເອື້ອຍ ນ້າສາວ. ນ້າສາວ. ລູກມັນ. ໂອ້ ນ້າສາວເຂົາຢູ່ນຳ. ແມ່ນ. ພໍ່ແມ່ນ້າສາວໄປໃສເບິດ? ເບິດເສຍ. ໂອ້ ຈາກໄປໝົດເລີຍ. ແມ່ນ. ໂອ້ ທຸກຄົນເອີຍ ມາຢູ່ນຳອັນນຳພໍ່. ແມ່ນ. ສະແດງວ່າຕອນນີ້ກໍຄືຜົວຂອງຫຼາໄປໃສ? ປະກັນແລ້ວ. ປະກັນແລ້ວ. ເປັນສາວແມ່ຮ້າງ. ແມ່ນ. ໂອ້ ສະແດງວ່ານ້ອງກໍຍັງໃຈດີເນາະ. ແມ່ນ. ຍັງຮັບໄດ້ນ້າສາວ ພໍ່ແມ່ຈາກໄປ. ຄືພໍ່ເຈົ້າເປັນອ້າຍ. ແມ່ນ. ໂອ້ ເປັນອ້າຍລາວ. ຕອນນ້າສາວຂອງນ້ອງເລີກກັນກັບຜົວລາວ ກໍຄືຜົວລາວຕິດຜູ້ສາວ ຫຼືວ່າຕິດຢານ້ອງ? ຜູ້ສາວ. ຕິດຜູ້ສາວ. ຕິດຜູ້ສາວ. ໂອ້ ເປັນສາຍປາຕີ້. ສາຍປາຕີ້ອີກແລ້ວ. ຜົວຂອງລາວນີ້ອາຍຸປະມານເທົ່າໃດ? ປະມານ 19 ປີ 18 ປີບໍ່? ປະມານ 20 ນີ້ແຫຼະ. ປະມານ ອໍ 20 ປີ. ໂອ້ ສາຍປາຕີ້ເນາະ. ສາຍປາຕີ້. ໄດ້ລູກໜຶ່ງຄົນ. ຢູ່ນຳກັນຈັກປີກັບຜົວລາວນະ? ປະມານ 3 ປີ. 3 ປີ. ສຸດທ້າຍເລີກ ເຮົາກໍຢູ່ບໍ່ໄດ້ເນາະ ເຮັດໄຮ່ຜູ້ດຽວ. ເອົ້າ ທຸກຄົນເອີຍ ຄັນເຮົາບໍ່ໄດ້ຖາມກໍບໍ່ຮູ້ເດ້. ແມ່ນ. ເພາະວ່ານ້ອງກໍຊິຄິດວ່າເອື້ອຍຂອງນ້ອງຕະຫຼອດເລີຍ. ແມ່ນ. ວ່າສຸດທ້າຍເຮົາຖາມໄປຖາມມາ ກໍຄືໄດ້ລູກໜຶ່ງຄົນ ນ້ອງຂອງພໍ່ ເປັນສາວແມ່ຮ້າງ. ໂອ້ ບໍ່ໄດ້ຜິດກັນບໍ່ ເວລາເອື້ອຍເພິ່ນມາຢູ່ບ້ານເຮົານີ້? ບໍ່. ອໍ ມີຫຍັງກໍແບ່ງກັນກິນ. ແມ່ນ. ເມື່ອແມ່ຕາເລີຍ ແມ່ຕາວ່າແປບຣວນ ອັນຕອບມາຈິເຕ້ ຄຳແປນຕອບ ຄືບຣູກັນ ອັນຕະດັກນີ້ເຈີ ໜຶ່ງກວຍເຕເລະ ແມ່ຕາວ່າເປັນນັກລະມືໃໝ່ ເຈີມີໄຟບຣູ ຄືບຣູ. ແມ່ງານ ແມ່ງານຕັນເຕີກນັ້ນນະ ກໍແມ່ມືເບະໃນເສິກໃນນັ້ນນະ ກຣຸຍດອກອັນໃນ ແມ່ມືອັນໃນ ກັບ ໃນແປບຣູນີ້ນະ ໃນກໍໄດ້ນະ ແຮງເນາະນະ. ນະ ແປບຣູ ແມ່ມື ໃນນະ ແຮງນະ. ລ້ຽວ ອັນນີ້ ກັບ ກັບ ບຣູ ໂອເຄ ອັນໄຫນກໍລ້ຽວ ທຸກຄົນເອີຍ ຜູ້ບ່າວລາວລົມຜູ້ສາວເມືອງກອງ ຜູ້ສາວເມືອງກອງບໍ່ເປັນ. ສາວນັດວ່າ ກະກັບ ເປັນລາວເທິງຫຼືວ່າລາວລຸ່ມ? ສາວນັດ ເຮົາເອີ້ນແລ້ວກັບ ພາສາບຣູແຫຼະ ເນາະ ອາລວະ. ອໍ ແມ່ນບໍ່? ອັນນີ້ຊະນະອາລວງ ຊະນະອາລວງ ອາລວງບໍ່? ເນາະ ອາລວງ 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 ອາລວງ. ໂອ້ຍ ຖືກແລ້ວກາບ. ພາສາລາວເອີ້ນກາບ ພາສາບຣູແຫຼະເນາະ ເນາະ. ແມ່ມືແບບນັ້ນນະ ວິນຍາດະໃນ ແມ່ມືອັນໄປນະ ນະໃນ ເນາະ ແລ້ວມຶງ ນະນີ້ອັນຕອບຈຸກີ້. ເອີຍ ພີ່ນ້ອງເອີຍ ຜູ້ຊຸບບໍ່ຮູ້ພາສາແບບນີ້ລະທຸກຄົນເອີຍ. ຜູ້ໜຶ່ງເວົ້າພາສາເມືອງກອງ ຜູ້ໜຶ່ງຢາກເວົ້າລາວ. ບໍ່ຖາມບ່າວໄຊວ່າ ເຈົ້າເປັນບໍ່ພາສາລາວເມືອງກອງ? ເປັນ. ບັດຜູ້ສາວຖາມແລ້ວງົງ ເອົ້າ ຕອບບໍ່ເປັນເລີຍ ຄິດບໍ່ອອກເລີຍເດີທຸກຄົນ. ສາວນັດອາລົມດີຕະຫຼອດເລີຍ. ຄັນສົມມຸດວ່າຜູ້ບ່າວຝັ່ງໄທມາຈີບເຈົ້ານີ້ ເຈົ້າກໍ ເຈົ້າຖາມແບບນີ້ ເຈົ້າກໍລົມໄດ້ບໍ່? ຄຸຍໄດ້ບໍ່? ເຈົ້າຖາມເບື້ອງໜຶ່ງ ເຂົາກໍຕອບທາງໜຶ່ງ ບໍ່ໄດ້ແລ້ວເນາະ. ເຈົ້າໜ້ອຍຈະວ່າໄປຊ້ອນປາ ເຈົ້າໜ້ອຍຜູ້ບ່າວຝັ່ງໄທວ່າ ເຈົ້າໜ້ອຍຜູ້ບ່າວຝັ່ງໄທເວົ້າວ່າ ເຈົ້າໜ້ອຍກ່ອນ ເຈົ້າໜ້ອຍກ່ອນ ວິດຄົນເມືອກ່ອນ. ໂອ້ ບໍ່ໄດ້ແລ້ວເນາະ ນັ້ນເນາະ. ໄປຊ້ອນປາກໍຄືເພິ່ນວ່າປາຊ່ອນອາກາ ປາຕົວອາກາເດີ. ບາງຄົນບໍ່ເຂົ້າໃຈວ່າອາກາຄືປືນໃຫຍ່ ບໍ່ແມ່ນເດີທຸກຄົນເດ້ ເປັນປາເດ້ທຸກຄົນ. ນ້ອງວ່າອາກາດຮ້ອນ ເສື້ອໃຫ້ນ້ອງເປັບຊີ ໃສ່ຂຽດເນາະ ເວລາໄປຊ້ອນຂຽດ. ໄປ ຕອນນີ້ນ້ອງສາວເພິ່ນໃຈດີ ສອງອ້າຍນ້ອງນີ້ທຸກຄົນ. ໂອ້ ເພິ່ນວ່າອ້າຍມາກິນເຂົ້າກິນນ້ຳເລີຍບໍ່? ອັນນີ້ປະເພນີຂອງຊົນເຜົ່າມັງກອງນະທຸກຄົນເດ້. ໄດ້ຫຍັງກິນ? ໄດ້ອາຫານຫຍັງ? ໜໍ່ໄມ້. ໜໍ່ໄມ້. ພາສາມັງກອງເດ້? ອາບັງ. ອາບັງ. ເພິ່ນໄດ້ໄປຫານ້ອງ ນ້າສາວ. ນ້າສາວ. ໂອ້ ໂອ້ ນີ້ ໜໍ່ໄມ້ໜ້ານີ້ທຸກຄົນ ແຊບ. ຫາໜໍ່ໄມ້ກ່ອນ ແລ້ວຈາກນັ້ນກໍຈຸດໄຮ່. ແມ່ນ. ອັນນີ້ຄືໜໍ່ໄມ້ຈາມເນາະທຸກຄົນເອີຍ. ໜໍ່ໄມ້ອອກໃໝ່ເນາະ. ພາສາບ້ານເຮົາເອີ້ນອາບັງຈາມເນາະ. ອາບັງຈາມ. ໂອ້ ພີ່ນ້ອງໃຈດີທຸກຄົນ ສອງອ້າຍນ້ອງນີ້ພີ່ນ້ອງ ເພິ່ນກໍຊິຍໍ້ພາເຂົ້າໃຫ້ກິນອີກ. ເອົາ ກໍຄືບ່າວບຸນຕາເວົ້າແຫຼະທຸກຄົນເອີຍ ຄັນຊິເອົາເອື້ອຍກໍຄືຊິໄດ້ນ້ອງ ເອົາເບິດສອງລະພີ່ນ້ອງເອີຍ ຈຶ່ງດີພີ່ນ້ອງເອີຍ. ແມ່ນ. ເຫັນບໍ່ ຜູ້ເອື້ອຍກໍຄືນັ່ງຫຼິ້ນນັ່ງແອ້ມກັບເຮົາ ສ່ວນຜູ້ນ້ອງກໍຍໍ້ພາເຂົ້າ. ສຸດຍອດເລີຍ ສາວລາວເຂດນີ້ເດີພີ່ນ້ອງ. ໃຈດີເນາະ. ໃຈດີເລີຍ. ໃຈດີທຸກຄົນເລີຍ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ນ້ອງສາວເພິ່ນຊິຍໍ້ພາເຂົ້າໃຫ້ກິນເດີທຸກຄົນເດີ. ກັບນ້າບ່າວເຮົາ. ອໍ. ສະແດງວ່ານ້າສາວເຈົ້າຕອນນີ້ເປັນແມ່ຮ້າງ ລາວອາຍຸຈັກປີແລ້ວນ້ອງ? 22. 22. 22 ເປັນແມ່ຮ້າງ. ເອົາຜົວແຕ່ອາຍຸ 18 ປີເນາະ. ແຕ່ 17 ປີ. ໄປລະໄປ ເອົາເກັບ ອັນນີ້ຫຼັງຈາກກິນອີ່ມແລ້ວທຸກຄົນເອີຍ ນ້ອງກໍຈະໄດ້ເກັບເອົາໄວ້ແລ້ວ. ຄືອາຍຸ 20 ກໍຄືເປັນແມ່ຮ້າງແລ້ວ ສະແດງວ່າເອົາຕັ້ງແຕ່ 16 ແລ້ວ. ແມ່ຍັງຮຽນເອົາຜົວ. ໂອ້ ສະແດງວ່ານ້າສາວຂອງນ້ອງນີ້ຮຽນໜັງສືບໍ່? ຮຽນ. ຮຽນ ມ. 3. ມ. 3. ບໍ່ຈົບຊ້ຳ. ບໍ່ຈົບ ມ. 3 ນະ ກໍຕົກຢູ່ປະມານ 16. ຜົວຂອງລາວເດ້ ກໍຮຽນຄືກັນບໍ່? 16 ປີ. ມ. 2. ມ. 2. ເອົາຜົວຢູ່ບ້ານໃດ? ບ້ານຂຸນຊີນັ້ນເດ້. ໂອ້ ຜູ້ໃດບ້ານຂຸນຊີ? ອາເຍີບນັ້ນຈະຮູ້. ໂຫໂລດ ອາເຍີບເພິ່ນບໍ່? ແມ່ນ. ກໍໄດ້ວ່າ ໃຜວະນະ. ຊື່ແລ້ວບາດນີ້ທຸກຄົນເອີຍ. ໂຕດຳປີໆ. ໂຕດຳເນາະ ສ່ຳບ່າວບຸນຕານີ້ລະດຳທຸກຄົນເອີຍ. ຊິດູ ມີປາເລີຍເຍົາ ເສຍໃຫຍ່ເບິ່ນລະກູບາເລີຍ. ເບິ່ນເອີຍ ອັນກຸມທັກ. ເອົາ ທຸກຄົນ ຜູ້ສາວກໍເວົ້າລໍອີກ ບ່າວບຸນຕາ. ເອົ້າ ຊິເພີ່ມຄະແນນຢູ່ບໍ່ບັດນີ້? ເພີ່ມເປັບຊີນີ້ ຊິໄດ້ເມຍຢູ່ບໍ່? ລະວັງເດີທຸກຄົນເອີຍ ຖ້າຜູ້ໃດມາເຂດຊົນນະບົດນີ້ ຄັນຜູ້ສາວເວົ້າລໍໆ ເມືອຕ້ອງກັບແນ່ນອນ. ຄັນຜູ້ສາວເວົ້າວ່າບໍ່ລໍ ໂອ້ຍ ສະແນນແຮງອີ່ຫຼີເດີທຸກຄົນເອີຍ. ເອົາ ທຸກຄົນເອີຍ ສອງອ້າຍນ້ອງມື້ນີ້ອາລົມດີຕະຫຼອດເດີທຸກຄົນ. ມື້ນີ້ບ່າວບຸນຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມໄປຢ້ຽມໄປຢາມນ້ອງ ບັນຍາກາດຍາມແລງ ຊິຖາມຂ່າວໆເລື່ອງລາວນ້ອງ. ນ້ອງວ່າ ວ່າເອົາຜົວນຳກັນບໍ່ໄດ້ ຖ້າເຮັດໃຫ້ກະໄດ້ຢູ່ ພີ່ນ້ອງຊ່ອຍກັນ ເພິ່ນວ່າ. ຖ້າເອົານຳກັນກໍບໍ່ໄດ້ ຄວາມຝັນນ້ອງຕອນນີ້ຢາກໄດ້ສັງກະສີ ຢາກເຮັດເຮືອນງາມໆ ທຸກຄົນເອີຍ. ເຫັນບໍ່ ເຮືອນຂອງນ້ອງປະມານຊ່ຳນີ້ ເຫັນບໍ່ ມັນເປັນປ່ອງ. ຝົນໃກ້ຊິຕົກ ໃກ້ຊິຕົກເລີຍເນາະ ຈະຮອດໜ້າຝົນແລ້ວ. ໃກ້ຊິເປັນສົງການ ຫຼັງສົງການຝົນຕົກແນ່ນອນໄດ໋ທຸກຄົນເອີຍ. ແມ່ນ ບາງເທື່ອກໍສົງການນີ້ແຫຼະ. ແມ່ນທຸກຄົນ. ເອົາ ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊນີ້ເດີພີ່ນ້ອງ ຝາກເປັນກຳລັງໃຈນ້ອງໆ ເຮັດຄລິບຕອນຕໍ່ໄປ. ເຫັນແລ້ວກໍສົງສານນ້ອງຫຼາຍ ຄົນສູ້ຊີວິດ. ຖ້າຜູ້ໃດເອັນດູກໍຢາກຈະຊື້ສັງກະສີ ຫຼືວ່າອັນແນວມຸງກໍຕິດຕໍ່ທີມງານເຮົາເນາະ. ແມ່ນ ເຮົາກໍສະພານບຸນໃຫ້ທຸກຄົນ ໄດ້ທຳບຸນຮ່ວມກັນເດີພີ່ນ້ອງ. ບາຍບາຍ FC ເດີນ້ອງ. ບາຍບາຍ. ທຸກຄົນ.